ປວດເບົາ ຢາກໄປຫ້ອງນ້ຳເນາະ ທົນບໍ່ໄຫວແລ້ວ ອາດຈະໄປເບົາຫຼືໄປໜັກ ໃນພາສາອັງກິດເຮົາຈະເວົ້າແນວໃດ? ໂອເຄ ໄປເບິ່ງກັນເລີຍ. ອ້າວ ສະບາຍດີທຸກຄົນເນາະ, ມື້ນີ້ກໍພົບກັບອາຈານເລີບເຊັ່ນເຄີຍເນາະ. ມື້ນີ້ອາຈານຈະມາພາທຸກຄົນໄປຮຽນຮູ້ປະໂຫຍກງ່າຍໆເນາະ ເອົາໄວ້ໃຊ້ເວລາທີ່ເຮົາຢາກໄປເຂົ້າຫ້ອງນ້ຳເນາະ. ແຕ່ລະຄົນໄປເຂົ້າຫ້ອງນ້ຳກໍມີຈຸດປະສົງບໍ່ຄືກັນເນາະ, ອາດຈະໄປເບົາ ບໍ່ອາດຈະໄປໜັກເນາະ. ແຕ່ໃນພາສາອັງກິດເນາະ ເຮົາໄປເບິ່ງປະໂຫຍກທີ່ສຸພາບທີ່ເຂົາເຈົ້າໃຊ້ກັນເລີຍເນາະ. ເຊັ່ນວ່າເຮົາໄປເບົາ ເຂົາເຈົ້າກໍຈະເວົ້າຄຳວ່າ I want to go to number one. I want to go to number one ເນາະ. ອັນນີ້ຄວາມວ່າ number one ນີ້ຄືວ່າເຮົາຢາກໄປຖ່າຍເບົາ. ສ່ວນຄຳທີສອງ I want to go to number two. I want to go to number two ເນາະ. ຄວາມໝາຍກໍຄືວ່າຂ້ອຍຢາກໄປຖ່າຍໜັກເນາະ. ອັນນີ້ເປັນສຸພາບຂຶ້ນມາເນາະ. ຫຼືວ່າອີກຕົວໜຶ່ງກໍມີປະໂຫຍກທີ່ວ່າ Excuse me, nature calls. Excuse me, nature calls ເນາະ. ອັນນີ້ຄວາມໝາຍວ່າ ຂ້ອຍຕ້ອງໄປເນາະ ໄປປົດທຸກອັນໃດອັນໜຶ່ງເນາະ ເພາະວ່າທຳມະຊາດມັນຮຽກຮ້ອງ ປະມານນີ້ເນາະ. ສ່ວນປະໂຫຍກທີ່ບໍ່ສຸພາບກໍມີເນາະ ເຊັ່ນວ່າ take a pee ນະ ກໍຄືວ່າໄປຍ່ຽວ. ສ່ວນວ່າໄປອຶດໆ ອັນນັ້ນກໍວ່າ take a shit ເນາະ. ອັນນີ້ກໍເປັນຄຳທີ່ບໍ່ຄວນເວົ້າ ແຕ່ເຮົາຈະເວົ້າກັບໝູ່ຄູ່ ບໍ່ເວົ້າກັບເພື່ອນສະໜິດກໍອາດຈະບໍ່ມີບັນຫາເນາະ. ແຕ່ຢ່າລືມໄປໃສ່ໂຕສຸພາບ ແລະ ບໍ່ສຸພາບເນາະ. ໂອເຄເນາະ ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລກົດແຊໄປຫາຄົນທີ່ທ່ານຮັກ ແລະ ຄົນທີ່ຮັກທ່ານເນາະ. ຢ່າລືມກົດ Subscribe ຢູ່ໃຕ້ຄລິບນີ້ເນາະ. ໂອເຄ see you in next video.